ໃນລະຫວ່າງວັນທີ 15 ຫາວັນທີ 17 ທັນວາ 2025 ກອງພັນໃຫຍ່ 643 ໄດ້ຈັດຕັ້ງອົບຮົມຫັດແອບຍິງລູກປືນແທ້ປະຈຳປີ 2025 ຢູ່ສະໜາມ 55 ບ້ານສອງຮັກ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ອອດໄຊ ຈຳປາພັນ ຮອງຫົວໜ້າກົມປ້ອງກັນອາກາດ ກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະ ມີສະຫາຍພັນເອກ ບົວລອຍ ດວງລາວົງ ຫົວໜ້າການທະຫານກອງພັນໃຫຍ່ 643 ຕະຫຼອດຮອດຄະນະຮັບຜິດຊອບພາກສະໜາມ, ພະນັກງານນັກຮົບວິຊາສະເພາະເຂົ້າຮ່ວມ. ສະຫາຍພັນເອກ ອອດໄຊ ຈຳປາພັນ ໄດ້ກ່າວວ່າ ການຈັດຕັ້ງອົບຮົມຫັດແອບຍິງລູກປືນແທ້ແມ່ນແນໃສ່ເພື່ອຍົກລະດັບຄວາມຮູ້ຄວາມສາມາດດ້ານສິລະປະຍຸດຍຸດທະວິທີ ໃຫ້ນາຍ ແລະ ພົນທະຫານຢູ່ກອງພັນໃຫຍ່ 643 ແລະ ບັນດາກົມກອງທີ່ຂຶ້ນກັບໄດ້ເຊື່ອມຊຶມກຳແໜ້ນບັນດາເນື້ອໃນທິດສະດີຫຼັກການ ແລະ ພາກປະຕິບັດຕົວຈິງ ໃຫ້ມີໄຫວພິບຄ່ອງແຄ້ວ, ຮັບປະກັນກຽມພ້ອມສູ້ຮົບ ແລະ ສູ້ຮົບມີໄຊ, ທັງເປັນການຝຶກຝົນກຳລັງແຮງກາຍໃຫ້ມີສຸຂະພາບແຂງແຮງ, ທົນທານ, ແຂງແກ່ນ ເພື່ອກຽມພ້ອມຜ່ານຜ່າອຸປະສັກໃນທຸກໆສະພາບເງື່ອນໄຂທີ່ອາດຈະເກີດຂຶ້ນ. ພ້ອມທັງໄດ້ກ່າວຍ້ອງຍໍຊົມເຊີຍພະນັກງານນັກຮົບທຸກພາກສ່ວນທີ່ເຂົ້າຮ່ວມບັ້ນອົບຮົມຫັດແອບໃນຄັ້ງນີ້ ແລະ ບັນລຸໄດ້ຕາມແຜນການທີ່ກົມກອງກຳນົດໄວ້. ນອກຈາກນີ້ຍັງໄດ້ເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບຕ່າງໆຂອງພາກສະໜາມວາງອອກຢ່າງເຂັ້ມງວດ ແລະ ຮັບປະກັນຄວາມປອດໄພໄດ້ 100 ສ່ວນ 100. ໂອກາດດັ່ງກ່າວໄດ້ມີຫຼາຍພາກສ່ວນນຳເອົາວັດຖຸປັດໄຈ, ເຂົ້າສານອາຫານແຫ້ງມາຊຸກຍູ້ພະນັກງານນັກຮົບຢູ່ພາກສະໜາມອີກດ້ວຍ.